ນີ້ບໍ່ແມ່ເຖົ້າ ປີນີ້ເຈົ້າ? ອັນນີ້ບໍ່ລູກກົກບໍ່ນີ້? ລູກກົກບໍ່ເຈົ້າ? ອັນນີ້ລູກກົກ ອັນນີ້ນ້ອງສາວເພິ່ນລູກກົກ. ໄດ້ຜູ້ບ່າວມາລົມແລ້ວບໍ່? ບໍ່. ວ້າຍ ບໍ່ເຫຼືອແລ້ວ ມີແລ້ວເນາະ ກາງຄືນເນາະ. ແຕ່ວ່າ ຊື່ແນວໃດນີ້? ຊື່ແນວໃດລະ ບອກເພິ່ນດູ. ຊື່ວຽງໄຊ. ນ້ອງວຽງໄຊ. ວຽງໄຊ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບສູ່ຊ່ອງບ່າວຈ້ອຍເນາະ. ມື້ນີ້ເຮົາເດີນທາງມາບ້ານກະລຸກ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ເຮົາຊິພາມາເບິ່ງວິຖີຊີວິດທາງເຂດນີ້ ເຮົາຍັງບໍ່ເຄີຍຖ່າຍໃຫ້ພີ່ນ້ອງເບິ່ງຈັກເທື່ອ ທາງບ້ານຂອງນ້ອງຕຸ້ມນີ້. ມານຳກັນສາມຄົນກັບບ່າວບິລລີນຳ. ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ປ້າ ບໍ່ໄດ້ມາທາງນີ້ດົນແລ້ວເນາະ. ໂອ້ ດົນລະ. ເຮົາຄືກັນນະ ດົນ ເກືອບປີເນາະ. ເອີ ເຮົາບໍ່ຮອດປີ ແຕ່ວ່າມາ 7 ເດືອນ 8 ເດືອນ. 7 ເດືອນ 8 ເດືອນລະ. ດົນເຕີບແລ້ວ. ຄັ້ງລ່າສຸດເອົາເຄື່ອງມາໃຫ້ນ້ອງຕຸ້ມ ຕົວເຄື່ອງເຮົາຕອນນັ້ນເດ້. ກໍມາແຕ່ພຸ້ນແຫຼະ. ໂອ້ ແຕ່ພຸ້ນແຫຼະ. ເລີຍເຄິ່ງປີໄປລະ. ແມ່ນໆ. ອັນນີ້ເຮົາຢູ່ທີ່ທາງເຂົ້າເນາະ. ໂອ້ ວິວງາມ ທິວທັດງາມອີ່ຫຼີ. ສວນມັນເຂົາເຈົ້າງາມອີ່ຫຼີເນາະ. ສວນມັນ ສວນມັນ ຖືວ່າຄັກອີ່ຫຼີ. ສຸດຍອດເລີຍ ວິວສວນມັນຢູ່ນີ້ພີ່ນ້ອງເອີຍ. ຂີ່ລົດຈັກມາມື້ນີ້ ມໍໄຊມາ ບິກໄບ ຂີ່ລົດຈັກມາສອງຄັນພີ່ນ້ອງເອີຍເນາະ. ມາກັບທາງ ມາສອງຄັນ ກັບນ້ອງນຳ. ພຸ້ນລະຊິເຂົ້າໄປເລາະທາງບ້ານໃນພຸ້ນລະ ບໍ່ຮູ້ວ່າມີຫຍັງແດ່ເນາະ. ດົນແລ້ວເດ້ ບໍ່ໄດ້ມາ. ເຮົາຍັງບໍ່ເຄີຍຖ່າຍວິຖີຊີວິດເດ້ທາງນີ້. ເຄີຍແຕ່ໄປສຳພາດນ້ອງຕຸ້ມບໍ່ ອີ່ຫຍັງຊື່ໆ. ເຄີຍແຕ່ໄປຫານ້ອງຕຸ້ມ. ແມ່ນ. ແຕ່ວ່າເລື່ອງໄປເລາະຕາມບ້ານເຂົາເຈົ້າຈິງໆຈັງໆ ຍັງບໍ່ເຄີຍເລາະ. ແມ່ນ. ໄປ ດຽວໄປນຳກັນ ໄປເບິ່ງນຳກັນ. ເຂົ້າໄປຫານ້ອງຕຸ້ມແລ້ວບາດນີ້ ເບິ່ງໄດ້ຢູ່ ບັນຫາຂອງມັນ. ໂອ້ຍ ຕົກເລີຍ ຝົນຕົກແລ້ວໄປຍາກ ດິນມັນມັກເຈື່ອນຖະຫຼົ່ມ. ປີນີ້ທາງກໍດີ ໄປຫຼາຍກວ່າເກົ່າແລ້ວ. ປ້າ ທຸກຄົນເອີຍ ເຂົ້າມາຮອດແລ້ວຕອນນີ້ນະ. ອັນນີ້ກໍເປັນເຮືອນນ້ອງຕຸ້ມ ຕົວນີ້ເຮືອນນ້ອງຕຸ້ມເດີ. ທີ່ຈິງມັນເປັນເລົ້າເຂົ້າ ອັນນີ້ນະ ເປັນເລົ້າເຂົ້າ ແຕ່ເຮືອນເພິ່ນໜ້າຈະຢູ່ບໍ່ໄດ້ແລ້ວ. ຢ່າມັນຫັກບໍ່? ແລ້ວບັດນີ້ ຫັກກະຢ່າລະ ສາມສີ່ຄົນນີ້ກໍນຳກັນນີ້ແຫຼະລົງກະ. ເພິ່ນກໍເລີຍມາຍ້າຍມາຢູ່ໃນນີ້ ນ້ອງຕຸ້ມ. ເຮົາມາຫາເພິ່ນຄັ້ງລ່າສຸດກໍຄືຕອນທີ່ອັນເອົາເຄື່ອງມາໃຫ້ນະ ຕອນນັ້ນຊ່ອງເຮົາຖືກປິດສ້າງລາຍໄດ້ ເຮົາກໍເລີຍບໍ່ໄດ້ລົງຊ່ອງຢູທູບເລີຍ ຕົວຄລິບຕົວນັ້ນ ແຕ່ວ່າລົງຊ່ອງບ່າວບິລລີຢູ່ນະທຸກຄົນ. ໂອ້ ອີ່ຫຍັງອັນນີ້? ສະບາຍດີ ບັນຊວນເດີ. ໜໍ່ໄມ້ເຮີ້ຍ. ໜໍ່ໄມ້ກັບອັນ ເອີ ເພິ່ນຊິແກງໃສ່ນຳກັນເດ້ ແກງໃສ່ນຳກັນກັບໜໍ່ຂ່າ. ຢູ່ບ້ານເຈົ້າໜໍ່ໄມ້ມັນອຶດບໍ່ ໝ່ອມຍາມນີ້? ນີ້ລະ ຫາຍາກ. ເອີ ຫັກກໍບໍ່ເປັນຫຍັງດອກ ຫຼາຍຄົນນີ້ແຫຼະ. ກໍບ່າວພີ່ນ້ອງມາຫຼິ້ນເຮືອນເຂົາເຈົ້າເທື່ອດຽວ ເຮັດເຮືອນຫັກເນາະ. ຢຽບຄານມັນ ມັນກໍບໍ່ຢຽບວ່າ. ຄານມັນຢູ່ໄດ້ເວີຍ ຄານ. ເຈົ້າຂອງເຮືອນເບິ່ງໆ ລາວເລີ່ມຫຍັບໄປແລ້ວ ຂ້ອຍກໍຫຍັບມາຢູ່ແຈນີ້ຊະເອົາ. ເອີ ເອົາ ເຮັດຕາມສະບາຍ ອີ່ຫຼ້າຕາມສະບາຍ. ອີ່ຫຼ້າອອກໂຮງຮຽນແລ້ວເດ້ພີ່ນ້ອງເອີຍ ນ້ອງສາວເພິ່ນນີ້ອອກໂຮງຮຽນແລ້ວ ເພາະວ່າພໍ່ກັບແມ່ທາງບ້ານກໍບໍ່ ງາມເນາະ ດວງເນາະ ໜໍ່ໄມ້ງາມອີ່ຫຼີ. ບໍ່ ບ້ານເຈົ້າແກງໜໍ່ໄມ້ເຂົາເຈົ້າໃສ່ເຂົ້າເບືອຢູ່ບໍ່? ເຂົ້າບໍ່ ເຂົ້າເບືອໃສ່ບໍ່? ອີ່ຫຼ້າ ຮູ້ຈັກເຂົ້າເບືອບໍ່ໝ່ອມ? ຮູ້ບໍ່ເຂົ້າເບືອ? ເອົ້າ ເອົ້າ ເຂົ້າຕຳກັບອັນ ໃສ່ກັບຢານາງຫັ້ນນະ. ເຂົ້າຕຳໃສ່ຢານາງ ຢານາງໃສ່ບໍ່? ໃສ່. ຢານາງໃສ່. ເຂົ້າຫັ້ນນະ ໄດ້ໃສ່ເຂົ້າຢູ່ບໍ່? ໃສ່ເຂົ້າໜຽວບໍ່? ແກງໜໍ່ໄມ້ນີ້ໃສ່ຢູ່ບໍ່? ໃສ່. ເອີ ນັ້ນແຫຼະເຂົ້າເບືອແຫຼະ. ໃສ່. ປ້າ ນີ້ບໍ່ແມ່ເຖົ້າ ປີນີ້ເຈົ້າ? ອັນນີ້ບໍ່ລູກກົກບໍ່ນີ້? ລູກກົກບໍ່ເຈົ້າ? ອັນນີ້ລູກກົກ ອັນນີ້ນ້ອງສາວເພິ່ນລູກກົກ. ໄດ້ຜູ້ບ່າວມາລົມແລ້ວບໍ່? ບໍ່. ວ້າຍ ບໍ່ເຫຼືອແລ້ວ ມີແລ້ວເນາະ ກາງຄືນເນາະ. ແຕ່ວ່າ ຊື່ແນວໃດນີ້? ຊື່ແນວໃດລະ ບອກເພິ່ນດູ. ຊື່ວຽງໄຊ. ນ້ອງວຽງໄຊ. ວຽງໄຊ ລຸກ ລຸກ ວຽງໄຊ ລຸກ ລຸກ ແມ່ນເນາະ. ບໍ່ເອີຍ ໄດ້ ຢູ່ພາດພີ້ນະ ເວລາເຂົາເຈົ້າລົມບ່າວລົມສາວ ຫຼືແຕ່ງງານນີ້ ເຮົາຍັງບໍ່ເຄີຍເຫັນເດ້ ເຂົາເຈົ້າມາລົມກັນນະ ແຕ່ວ່າງານດອງນະເຫັນແວບໆ ຢູ່ບ້ານນີ້ ວັດທະນະທຳຫັ້ນນະ. ແຕ່ວ່າ ບໍ່ແມ່ເຖົ້າ ຢູ່ບ້ານນີ້ ຂໍອະນຸຍາດຖາມເລີຍເດີ ເຂົາເຈົ້າມາລົມແບບມາຫຼິ້ນຜູ້ສາວນະ ພວກໄວລຸ້ນນະນະ ໄວລຸ້ນບ້ານອື່ນນະນະ ມາລົມຜູ້ສາວຢູ່ບ້ານນີ້ ເຂົາຊິມາຫຼິ້ນເທິງເຮືອນບໍ່ລະ? ໂດຍ. ມາລົມຢູ່ເທິງເຮືອນພຸ້ນແຫຼະ. ເອີ ເຈົ້າກໍເຂົ້າມາຫຼິ້ນຢູ່ເຮືອນຄືກັນເນາະ? ບໍ່. ເປັນຫຍັງໄປຫຼິ້ນຢູ່ໃສຊະ? ຍັງບໍ່ທັນໃຫຍ່ ຍັງບໍ່ທັນໃຫຍ່ ຍັງບໍ່ທັນໃຫຍ່ເນາະ ອີ່ຫຼ້າເນາະ. ອັນນີ້ນີ້ເຂົາເອີ້ນວ່າຍົວະໄອ້ໄຂ່ຄຳປາກນະ ຍົວະໄອ້ໄຂ່ຄຳປາກ ພີ່ນ້ອງເອີຍ. ອາຫານແລງ ຈາບັງອາຫານແລງນະ ພີ່ນ້ອງເອີຍ. ມື້ເຊົ້ານີ້ກິນເຂົ້າໄປລ້າໆເນາະ. ແມ່ນ ກິນເຂົ້າລ້າໆ ກິນເຂົ້າດີດອກ ບ້ານເຮົາເອີ້ນ ກິນເຂົ້າດີດອກເພິ່ນ. ອັນນີ້ເປັນວິຖີຊີວິດຂອງເຂດຊົນນະບົດເພິ່ນໄປນີ້ເດີ ອາໄສຫາກິນຕາມທຳມະຊາດ ຫາກິນຕາມທຳມະຊາດເດ້. ໄປຈັກຄົນນີ້ ຫາໄດ້ຊ່ຳນີ້ ຈັກຄົນນີ້? ສາມຄົນ. ຍາມນີ້ມັນກຳລັງ ໜໍ່ໄມ້ກຳລັງອອກເນາະ ໃຈເນາະ. ເກັບຢູ່ໄຮ່ຕົວເອງບໍ່? ເກັບຢູ່ໄຮ່. ເວລາເຂົາຖາງເດ້ ເຂົາຖາງແລ້ວບັດນີ້ ເຂົາຖາງປ່າແລ້ວເຂົາຈູດ ຈູດແລ້ວບັດນີ້ມັນປົ່ງຂຶ້ນມາພວກນີ້ນະ ປົ່ງຂຶ້ນມາແລ້ວກໍມາເກັບມາແກງ. ໜໍ່ໄມ້ທີ່ເຂົາເຈົ້າຈູດໄຮ່ ໜໍ່ໄມ້ພາງເນາະ ໜໍ່ໄມ້ພາງ. ແຊບບໍ່ ໜໍ່ໄມ້ພາງນີ້? ມັນຈະແຊບ ໜໍ່ໄມ້ ໜໍ່ໄມ້ຫຍັງແຊບກວ່າໝູ່? ເອົາໃຈ ບໍ່ຊ່າງວ່າຄືກັນລະ ແຊບຄົນລະແບບເລີຍ. ແຊບຄົນລະແບບບໍ່? ຄັນວ່າແຊບກວ່າໜໍ່ໄມ້ພາງ ໜໍ່ໄມ້ກະແສນນະແຊບ. ບໍ່ເຄີຍໄດ້ຍິນໜໍ່ໄມ້ກະແສນ. ມັນຈະເປັນດວງນ້ອຍໆດອກ ໜໍ່ໄມ້ກະແສນ. ເປັນດວງນ້ອຍໆບໍ່? ເບິດພໍ່ເບິດແມ່ມັນກໍຊ່ຳນີ້ແຫຼະ. ເອີ ມັນບໍ່ໃຫຍ່ບໍ່? ແມ່ນ. ເຈົ້າຈັກໜໍ່ໄມ້ກະແສນ? ມີບໍ່ແຖວ ໜໍ່ໄມ້ກໍນ້ອຍໆຫັ້ນນະ. ແບບກໍເພັກນະເຮີ້ຍ. ແມ່ນບໍ່? ແມ່ນກໍເພັກນະບໍ່? ໃຫຍ່ສຸດລະຊ່ຳນີ້ແຫຼະ ໜໍ່ໄມ້ກະແສນ. ບໍ່ເຈົ້າ. ຮະ? ກໍເພັກນະບໍ່? ບໍ່ແຫຼະ ໜໍ່ໄມ້ແຫຼະ ແບບນີ້ແຫຼະ. ແບບນີ້ເລີຍ ຕ່າງແຕ່ມັນນ້ອຍ. ເຮົາກໍໄປຮອບທີ່ເຮົາບໍ່ຮູ້ຈັກໜໍ່ໄມ້ກະແສນນະ. ໜໍ່ໄມ້ກະແສນຢູ່ທາງທ່າແຂກ ທາງອັນ ທາງພີ້ບໍ່ມີ ເມືອງວິລະ. ທາງເມືອງພິນເຮົາມີບໍ່? ບໍ່ມີ. ບໍ່ມີ. ແມ່ນນະ. ໂອ້ ຮຽບຮ້ອຍແລ້ວໄດ໋ເດີ. ດຽວອັນ ໄປກ່ອນ ຢູ່ດີມີແຮງເດີ. ອ້າວ ໝົດແລ້ວພີ່ນ້ອງ ໝົດແລ້ວ ທີ່ເຮົາແກະ ໝົດແລ້ວເດ້. ເອີ ອັນນີ້ກິນເບິດເຮືອນພີ່ນ້ອງເອີຍ ນີ້ເນາະ. ອີຫຼ້າແກງກໍເປັນບໍ່? ເຈົ້າແກງເປັນບໍ່ນ້ອງ? ແກງໜໍ່ໄມ້ເປັນເນາະ. ເປັນແຫຼະ ຜູ້ນີ້ລາວເຮັດກິນເປັນໄດ໋. ແຕ່ຮີດເຂົາທາງພີ້ມັນເປັນແນວນີ້ເດີ ທຸກຄົນເດີ. ຄືລູກຜູ້ຍິງນີ້ ຄັນວ່າເອົາລູກເອົາຜົວໄປແລ້ວ ໄດ້ຍ້າຍໄປຢູ່ເຮືອນຜົວໄດ໋ ເຂົາແຕ່ງເມືອ. ແຕ່ງເມືອເນາະ. ແມ່ນ ທາງພີ້ນະ ມັນເປັນຮີດເຂົາເຈົ້າ ເຂົາເຈົ້າຕ້ອງໃຫ້ເມືອຢູ່ແລ້ວເນາະ. ລູກຊາຍເຈັດຄົນກໍທຸກກະຢາ ແບບວ່າໃຫ້ໄປຢູ່ນຳກັນ. ຜູ້ຍິງນະຕ້ອງໄດ້ກັບໄປຢູ່ເຮືອນນະ ແມ່ນ ຜົວນະພີ່ນ້ອງ. ມັນເປັນປະເພນີຂອງເຂົາເຈົ້າ. ມັນບໍ່ຄືເຮົາ ຄວາມໝາຍວ່າ ປົກກະຕິຄັນແມ່ນຄົນເຮົານີ້ຕາມຄວາມສະໝັກໃຈເນາະ. ແມ່ນ. ວ່າຜູ້ຍິງຊິໄປຢູ່ເຮືອນຜູ້ຊາຍ ຫຼືຜູ້ຊາຍຊິໄປຢູ່ເຮືອນຜູ້ຍິງ ກໍອີງຕາມຕົກລົງກັນ. ແຕ່ວ່າອັນນີ້ກໍຄື ຜູ້ຍິງນະຕ້ອງໄປຢູ່ເຮືອນຝ່າຍຊາຍຢ່າງດຽວ. ແມ່ນ. ເວົ້າເລື່ອງຖານະແດ່ ພວກເຮົາພັດຄິດເຫັນຖານະ ກໍຄືຖານະຝ່າຍຊາຍບໍ່ຄ່ອຍມີປານໃດ ກໍພໍລົດໄດ້ກໍໄປສູ່ເມຍກໍສູ່ ບໍ່ເປັນຫຍັງ. ແຕ່ວ່າຄັນວ່າຢາກມາຢູ່ນຳອັນເຮືອນພໍ່ເຖົ້າແມ່ເຖົ້າ ຫຼືຢາກຢູ່ໃສກໍແລ້ວແຕ່ສະໝັກໃຈອັນນັ້ນນະ. ເຮົາແຕ່ງສູ່ກໍໄດ້ ຊິໄປໃສກໍໄດ້ ມັນບໍ່ໄດ້ຍາກ. ແຕ່ວ່າທາງພີ້ເຖິງຈະບໍ່ມີກໍຢ່າ ຂ້ອຍມີລູກສີ່ຫ້າຄົນ ຂ້ອຍຊິເອົາເມືອຈົນໝົດນະ. ເຈົ້າເຊື່ອບໍ່ວ່າລາວ ລຳບາກກໍຢ່າ. ເຈົ້າຮູ້ບໍ່ອາຍຸເຈົ້າ? ນະ ລາວບໍ່ໄດ້ຮູ້ອາຍຸລາວ ພີ່ນ້ອງເອີຍ. ເຂົາເຈົ້າແບບຢູ່ພີ້ນະ ເຂົາເຈົ້າແບບວ່າເຂົາເຈົ້າຮຽນກໍຮຽນຢູ່ ພີ່ນ້ອງເອີຍ ບາງຄົນເນາະ. ຄືນ້ອງສາວນີ້ກໍຮຽນຢູ່ ແຕ່ວ່າບັດຮຽນໃສ່ສ່ຳໜຶ່ງແລ້ວ ໄດ້ອອກເອົານ້ອງເອົາຫຍັງຫັ້ນນະ ພີ່ນ້ອງເອີຍ. ແລ້ວກໍເລີຍກາຍເປັນແບບບໍ່ຮູ້ນັ້ນລະເນາະ. ບໍ່ ຕອນລູກເກີດນະບໍ່ໄດ້ຈົດໄວ້ບໍ່? ບໍ່ໄດ້ຈົດເລີຍ. ຂຽນເປັນບໍ່? ເລກ 1 ເລກ 2 ເລກ 3 ນີ້ເປັນຢູ່ບໍ່? ບໍ່ ທຳມະດານະ ທຳມະດານະ ແບບນີ້ ຄັນເຈົ້າເກີດລູກປຶບ ໜັງສືກໍບໍ່ໄດ້ຮຽນເລີຍ ຕະເບີນຮຽນເລີຍ. ເຈົ້າຂຽນບໍ່ເປັນກໍໃຫ້ຜູ້ອື່ນຂຽນໃຫ້ ເຫັນບໍ່? ເນາະ ມັນຊິເປັນຫຍັງເນາະ. ສົມມຸດວ່າລູກເຈົ້າເກີດປຶບນີ້ ລູກຂ້ອຍເກີດມື້ວານນີ້ເດີ ສົມມຸດວ່າ ເຈົ້າກໍໃຫ້ຜູ້ເປັນໜັງສືນະຂຽນໃຫ້ ແລ້ວກໍເກັບໄວ້. ໄປອອກຢູ່ໃສ? ເກີດຢູ່ໃສ? ນ້ອງສາວນີ້ເກີດຢູ່ໃສແມ່ເຖົ້າ? ເກີດຢູ່ເຊໂປນບໍ່ ຫຼືເກີດ ຢູ່ເຮືອນບໍ່? ເກີດຢູ່ບ້ານ. ເກີດທຳມະຊາດເລີຍບໍ່? ເອີ ບໍ່ໄດ້ໄປໂຮງໝໍເດ້ ອອກທຳມະຊາດເລີຍໄດ໋ຢູ່ພີ້. ອອກແບບທຳມະຊາດ ແບບອຸດົມສົມບູນນະພີ່ນ້ອງ. ທຳມະຊາດກໍຄື ເກີດບໍ່ທຳມະຊາດເລີຍ. ເຮົາບໍ່ໄດ້ໄປຫາໝໍ ຄວາມໝາຍເຂົາເຈົ້າພາກັນອອກເອງຫັ້ນນະ ຄອດເອງ ທຳຄອດເອງຫັ້ນນະ ຢູ່ບ້ານນີ້. ອາໄສໝໍ ໝໍຕົ້ມແຍຫັ້ນລະ. ຢູ່ບ້ານນີ້ກໍມີໝໍບໍ່ ແບບໝໍແບບເວລາຄົນອອກລູກອອກຫຍັງແລ້ວອອກລູກໃຫ້ຊີ້? ໂອ້ໂຫ ຫຼືວ່າຕ້ອງອອກເອງເລີຍບໍ່? ມີຢູ່ແລ້ວ. ຮະ? ໝໍຕຳແຍ. ໄປໂຮງໝໍ. ມີແຕ່ໄປໂຮງໝໍໃຫຍ່ບໍ່? ເອີ. ຕອນມັນບໍ່ມີໂຮງໝໍເດ້ຊະ. ຖ້າບໍ່ມີໂຮງໝໍກໍອອກຢູ່ບ້ານນີ້ກໍເກີດແບບທຳມະຊາດເລີຍ. ໂດຍ. ຜູ້ມາຕ່າວທ້ອງມັນມີຜູ້ເຖົ້າຫັ້ນນະ ມັນຕ້ອງມີຄົນຍໍ. ແມ່ນໆ ແນວມັນຢູ່ແລ້ວ ຢູ່ໃສກໍມີໝົດແຫຼະແບບນັ້ນ. ເອີ້ນວ່າໝໍຕຳແຍ ແຕ່ລາວນີ້ລາວບໍ່ເຂົ້າໃຈເຮົາເວົ້າແດ່. ບໍ່ ນ້ອງສາວ ອີ່ຫຼ້າຖາມແດ່ ບ້ານໂຕນີ້ນະ ບ້ານພໍ່ຫຼືບ້ານແມ່ເຈົ້າໂຕນີ້? ບ້ານທາງແມ່ເຈົ້າບໍ່ ຫຼືວ່າບ້ານທາງພໍ່? ທາງພໍ່ ບໍ່ນະ ແມ່ເຈົ້າຄົນບ້ານນີ້ບໍ່? ໂດຍ. ພໍ່ເຈົ້າຄົນບ້ານນີ້. ເອົ້າ ສະແດງວ່າພໍ່ກັບແມ່ເຈົ້ານີ້ຄົນບ້ານດຽວກັນ. ໂດຍ. ເອີ. ແລະເຮືອນແມ່ເຈົ້າຢູ່ໃສຊະ? ທີ່ຜົວເຮົາຢູ່ໃສ ບ້ານດວງ ວິລກີ ຢູ່ໃສ? ບ້ານດວງ ບ້ານລູກໄມ້. ເອີ ຢູ່ເທິງນີ້ບໍ່? ໂອ້ ບ້ານເອື້ອຍເພິ່ນນີ້ຢູ່ເທິງນີ້ ບ້ານນັ້ນ ພໍ່ເພິ່ນນີ້ຢູ່ນີ້. ເອື້ອຍຖາມແດ່ ເຈົ້າກັບຜົວເຈົ້ານີ້ບ້ານໃກ້ກັນເນາະ ຕອນຍັງນ້ອຍກໍເຫັນກັນບໍ່? ເຫັນບໍ່? ເຫັນ ເຄີຍເຫັນກັນບໍ່? ບໍ່ ຕອນຍັງນ້ອຍເຈົ້າກັບຜົວເຫັນກັນບໍ່? ບໍ່ ຖາມເອື້ອຍນັ້ນ ຖາມເຈົ້າຫັ້ນ ເຈົ້າກັບຜົວເຫັນກັນບໍ່ຕອນນ້ອຍກະ? ໄປຫາບໍ່ຮູ້ມາ ອັນນີ້ ໃຫ້ນ້ອງສາວແປໃຫ້ ແປໃຫ້ນີ້ລະ. ເລີປະເນີກະປູດເກຍເຊຍບາໃນເລີປະເນີ ແຕ່ເກີດເປັນນັກເລີປະເນີ. ເພິ່ນວ່າແນວໃດໝ່ອມ? ເອົາ ເວົ້າແປເດີອີ່ຫຼ້າ. ແມ່ນຈະວ່າແນວໃດໝ່ອມ? ຣາງນີ້ສະດວກເບິ່ງໂທລະສັບ ເປັນແນວເດີໂທລະສັບ ຣາງໃຫ້ແຕ່ກໍເບິ່ງໂທລະສັບ ໄປເບິ່ງໂທລະສັບ. ບໍ່ ຄວາມໝາຍວ່າເຫັນກັນ ເອົາຜົວໃນ ເອົາເມຍໃນ ໄປເລັກ ເວົ້າເລື່ອງເຈົ້າຫັ້ນນະ. ເກີຍເລີປະເນີນະ. ອາຈວຍເຈົ້ານັ້ນ ເຈົ້າເຄີຍເຫັນບໍ່? ອາຈວຍເຈົ້າຕອນບໍ່ທັນໄດ້ເອົາກັນນະ ເຄີຍເຫັນຢູ່ບ້ານນີ້ບໍ່? ຮະ ບໍ່ເຫັນກັນ. ນາງເລີປະເນີກໍຕາຣກຽມ ລາວບໍ່ເຂົ້າໃຈວ່າຈັ່ງ ເລີປະເນີ ປະເນີ ປະເນີ ປະເນີນີ້ໄປ ແປວ່າໄປຫຼິ້ນນະ ແມ່ນບໍ່ໝ່ອມ? ໄປຫຼິ້ນເກຍ ໄປ ໄປຫຼິ້ນແລ້ວເຫັນບໍ່? ເຫັນກັນ ບໍ່ເຫັນ ເຈົ້າຈະໄດ້ກັນລະບັດນີ້. ພໍເຮົາຢູ່ບ້ານລູກໄມ້. ເອີ ຕົວພຸ້ນບໍ່ ຕົວພີ້ ຕົວນີ້? ເອົາ ຕົວນີ້ກໍໃກ້ໆນີ້ ລາວບໍ່ເຄີຍເຫັນກັນບໍ່ຕອນຍັງນ້ອຍນະ? ບໍ່ເຄີຍເຫັນ. ເອີ ເຂົາບໍ່ເຄີຍເຫັນກັນ ແລ້ວມາເຈີກັນຕອນໃຫຍ່. ໂດຍ. ອໍ ພໍ່ກັບແມ່ລາວນັ້ນ ຕອນຍັງນ້ອຍ ຄວາມໝາຍເຂົາເຈົ້າຢູ່ໃຜຢູ່ມັນນະ ບໍ່ລຶ້ງເຄີຍກັນ ບໍ່ເຫັນກັນ. ເຫັນກັນ ກໍຊິເຫັນກັນ ກໍຊິເຫັນຊ່ວງເປັນສາວເນາະ ເຫັນຊ່ວງເປັນສາວ ເຫັນຊ່ວງກຳລັງໃຫຍ່ແຫຼະ ກຳລັງແບບຊ່ຳຜູ້ນີ້ແຫຼະ ຊ່ຳຜູ້ນີ້ເຫັນກັນ ແລ້ວກໍໜ້າຈະຢູ່ນຳກັນເລີຍ ແມ່ນບໍ່ແມ່? ລາວກໍບໍ່ເຂົ້າໃຈພາສາ. ບໍ່ ແມ່ ຂໍຖາມເຈົ້າອີກໜ້ອຍໜຶ່ງເດີ ເຈົ້າເຫັນກັບຜົວເຈົ້າຈັກມື້ຈະໄດ້ເອົາກັນ? ຖືກຕະລັກຂອງເຕໜຶ່ງແຫຼະ. ບໍ່ ລອງອະທິບາຍເບິ່ງດູອີ່ຫຼ້າ. ຖາມແມ່ກໍໂດນ ວ່າເພິ່ນເຫັນກັນກັບພໍ່ເຈົ້າ ອັນນັ້ນກໍຜູ້ບ່າວເກໄປເລັດ ໄປເລັດຈະເອົາ. ເຫັນກັນດົນບໍ່? ດົນບໍ່ຈັ່ງເອົາກັນ? ດົນບໍ່ຈັ່ງເອົາກັນ? ຈັກມື້? ດູດ ອຳໄປ ດູດນີ້ໄອ້ ດູດນີ້ໄອ້ ໄປເລັດແວ່ນເອົາ. ດົນເຕີບ. ໄປເລັດຈະເອົາ. ຮອດບໍ່ 10 ມື້? ເລີຍ ໂອ້ຍ 10 ມື້ ເລີຍເນາະ. ເລີຍ 10 ມື້ອີກ. ເດືອນໜຶ່ງຮອດບໍ່ ຈັ່ງເອົາກັນນະ? ເລີຍເດືອນໜຶ່ງ. ໂອ້ ກໍໄຄແນ່ແຫຼະ ໄຄແນ່ເນາະ. ເອີ ຂ້ອຍຄິດວ່າ 3 ມື້. ບາງຄົນນີ້ເຈີກັນປະມານ ເອົາເລີຍ ອາທິດສອງອາທິດນີ້ໄປຢູ່ນຳກັນເລີຍໄດ໋. ຄືຜູ້ສາວໃໝ່ນີ້ ເອີຍ 3 ມື້ 4 ມື້ກໍໄດ້ໄປເອົາໂລດ. ໂອ້ ມັນມີເນາະ ແມ່ນເນາະ ໄປຫຼິ້ນນຳກັນເທື່ອດຽວເອົາກັນເລີຍກໍມີເນາະ. ມີຫັ້ນແຫຼະ ແບບເຂົາເຈົ້າໄປສູ່ກັນເດ້ ເຫັນກັນເທື່ອດຽວແລ້ວໄປຢູ່ນຳກັນເລີຍ. ຄືຄວາມໝາຍວ່າບໍ່ທັນໄດ້ຮູ້ນິໄສໃຈຄໍກັນຊ່ຳໃດ. ແມ່ນແຫຼະ ເນາະ. ແບບສ່ຽງດວງແບບນັ້ນໄປເລີຍນະ. ຄ່າດອງແພງສຸດຢູ່ບ້ານເຈົ້ານີ້ ເຂົາເຄີຍແຕ່ງກັນປະມານເທົ່າໃດອີ່ຫຼ້າ? ຢູ່ບ້ານນ້ອງນີ້ນະ ຄ່າດອງ ຄືງານແຕ່ງ ເວົ້າເລື່ອງຫຼັງງານແຕ່ງອັນນີ້ນະ ຄົນເມືອງພີນໄດ້ມາເອົາເມຍຢູ່ນີ້ ແຕ່ວ່າບໍ່ຮູ້ວ່າບ້ານໃດ ມີແຕ່ເຂົາບອກແຕ່ວ່າເມືອງພີນ ແມ່ນບໍ່ລະ? ເຂົາເຈົ້າເອົາເມຍຢູ່ນີ້ເນາະ ເອົາເມຍຫຼືເອົາຜົວວະ? ຢູ່ບ້ານນີ້ນະ ນີ້ບ້ານເຈົ້ານີ້ ໂຕຫວ່າງຫຼັງນີ້ເດ້ ອ້າຍມາຫານ້ອງຕຸ້ມແລ້ວ ເຂົາເຈົ້າເຮັດງານດອງນະເດ້ ເຮືອນຢູ່ນີ້ ໃກ້ໆເຮືອນພໍ່ບ້ານນະເດ້. 30 40 ເອີຍ ມາຄືເອີຍ 30 40 ລ້ານ ກະຕີເປັນເງິນກະປະມານ 5 6 ໝື່ນນີ້ນະພີ່ນ້ອງເອີຍ ກະ 5 6 ໝື່ນກະ 40 ກວ່າແລ້ວເວີຍ. ຫຶ? ກວ່າ ປະມານ 6 ໝື່ນ 7 ໝື່ນພຸ້ນໃດ໋. 6 ໝື່ນ 7 ໝື່ນບໍ່? ແມ່ນໆ 40 ລ້ານນີ້ 30 ລ້ານກໍຍັງ 5 ໝື່ນແລ້ວເດ້ເຮີ້ຍ. ແມ່ນບໍ່? 5 6 ໝື່ນ 6 ໝື່ນ 7 ໝື່ນເນາະ. ຄ່າດອງນະພີ່ນ້ອງເອີຍ 6 7 ໝື່ນບາດ. ແຕ່ວ່າມັນກະ ຖ້າປຽບທຽບໃສ່ໃນເມືອງກະ ບາງບ່ອນກໍຄືວ່າບໍ່ຫຼາຍ ແມ່ນ ແຕ່ວ່າຄັນປຽບທຽບໃສ່ບ້ານເຮົາອະ ມັນກໍຖືວ່າເປັນເງິນກ້ອນໃຫຍ່ເຕີບໜຶ່ງເລີຍ. ເພື່ອຊິຫາໄດ້ຊ່ຳນັ້ນນະ ເອົາງ່າຍຊະວ່າບໍ່ງ່າຍນະ ທ້ອນເທື່ອເລັກເທື່ອນ້ອຍ. ນີ້ລະ ໄອ້ຕຸ້ມເພິ່ນຍັງຢູ່ນີ້ບໍ່? ເພິ່ນກັບຜົວເພິ່ນຍັງໄປເຮັດວຽກບໍ່? ໂດຍ. ອໍ ເພິ່ນໄປທຳງານ ຄ່ຳໆແລ້ວມາ ໄປເຮັດວຽກຢາງພາລາ. ໂດຍ. ເອົາ ແລ້ວນ້ອງຄືບໍ່ເຂົ້າເຮັດວຽກຢາງພາລານຳເພິ່ນຊັ້ນລະ? ຮະ? ຢາກຢູ່ບ້ານ. ມີແຕ່ພໍ່ເຈົ້າໄປເຮັດວຽກຢາງພາລາບໍ່? ບໍ່ ນັ່ງ ອ້າຍຖາມໜຶ່ງ ນັ່ງຕຸ້ມນະ ລາວຖືພາອີກແລ້ວບໍ່? ບໍ່. ເອີ ລາວບໍ່ໄດ້ລູກເດ້. ໂດຍ. ຈ່ອຍບໍ່ດຽວນີ້ ຈ່ອຍບໍ່? ຈ່ອຍ. ເຮົາວ່ານ້ອງຕຸ້ມຈ່ອຍ ເຮົາມາຊຸດກ່ອນນີ້ເລີ່ມຈ່ອຍລົງ ປ່ວຍນະ. ລາວແບບອັນນັ້ນນະພີ່ນ້ອງເອີຍ ຮ່າງກາຍລາວແບບບໍ່ແຂງແຮງແດ່ນະ. ແລ້ວກໍເມື່ອມາຊຸດກ່ອນກໍຍັງແບບອັນນັ້ນເດ້ ຍັງເຈັບຢູ່ເດ້ ເຈັບທ້ອງນ້ອຍນະ. ລາວເວົ້າວ່າເຮົານັ້ນໄດ້ລູກເພເລີຍ ເພເລີຍ ໄດ້ລູກແລ້ວເພເລີຍ ທາງໃນເພເລີຍ ຕຸ່ມວ່າ. ອາຕຸ່ມນີ້ເຂົາເວົ້າພື້ນວ່າ ອາຕຸ່ມນີ້ເອົາຜົວນີ້ ເຮົາວ່າຍັງນ້ອຍກວ່າຜູ້ນີ້ເດ້ ຜູ້ນີ້ຍັງໃຫຍ່ກວ່າເດ້ ເຮົາຄິດວ່າເນາະ. ຊ່ຳນີ້ ເອົາຜົວ ຕອນມາຢູ່ບ້ານເຈົ້າທຳອິດນະຊ່ຳນີ້ບໍ່? ບ້ານຊ່ຳນີ້ລະ. ມາອັນເຂົາຄົນຕ່ຳໆ ນ້ອຍໆໜຶ່ງບໍ່ ມາທຳອິດ? ບໍ່ໄດ້ຄົນສູງ ຕ່ຳໆ ນ້ອຍໆຊ່ຳນີ້ ຄົນນ້ອຍໆ. ໂອ້ ມາຢູ່ທຳອິດເຈົ້າເຫັນແລ້ວເນາະ ເຮືອນໃກ້ໆກັນເນາະ ລິບໆຢູ່ເທິງເຮືອນພຸ້ນແຫຼະ ເຫັນໄງ. ນ້ອງຕຸ່ມບໍ່ກ້າລົງມາ ແນມເບິ່ງກໍເຫັນຕຸປຸຢູ່ ຈື່ແລ້ວນະ ແບບລັກສະນະຂອງເພິ່ນນະ. ເຈົ້າບໍ່ຟ້າວເອົາເດີນາງເດີ ໃຫຍ່ຊະກ່ອນເນາະ ໃຫຍ່ກ່ອນ ຫາໄປຫາເງິນຫາຄຳ ເປັນເສົາຫຼັກ ຫາລ້ຽງຄອບຄົວຊະກ່ອນ. ຢ່າຟ້າວຄິດເລື່ອງນະ ແມ່ນັ້ນຕິລ້ຽງບໍ່ໄຫວ ແມ່ກັບພໍ່ແມ່ນບໍ່ແມ່? ນີ້ລະເທະນີ້ ສະກອດ ຕາລະ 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 ເຂົາ ເພິ່ນວ່າແນວໃດເວົ້າຢູ່? ບໍ່ເອົາຜົວແຕ່ນ້ອຍ ເຮັດວຽກເປັນ. ອໍ ແມ່ບອກວ່າໃຫ້ເອົາຜົວແຕ່ນ້ອຍ. ໂດຍ. ແມ່ບອກວ່າໃຫ້ເອົາຜົວແຕ່ນ້ອຍ ເຮັດວຽກຈັ່ງເປັນ. ໂດຍ. ມັນຊິກ່ຽວຫຍັງ? ຄັນໄປເອົາຕອນເຖົ້າເຮັດວຽກບໍ່ເປັນແມ່ນບໍ່? ເອົາຕອນເຖົ້າເຮັດວຽກ ເອົາຕອນໃຫຍ່ເຮັດວຽກບໍ່ເປັນ. ແມ່ລາວຢາກໃຫ້ລາວເອົາຜົວແຕ່ນ້ອຍເດ້ພີ່ນ້ອງ. ເອົາຜົວແຕ່ນ້ອຍເຮັດວຽກບໍ່ເປັນ. ເອີ ອໍ ເອົາຜົວແຕ່ນ້ອຍເຮັດວຽກບໍ່ເປັນ. ເອີ ແມ່ນອັນນີ້ເຊີ ເອີ ເຂົ້າໃຈຜິດຊະພີ່ນ້ອງເອີຍ ຄິດວ່າແມ່ຢາກໃຫ້ເອົາຜົວແຕ່ນ້ອຍຊະດອກ. ບໍ່ໃຫ້ເອົາເນາະ. ໂດຍ. ໃຫຍ່ແລ້ວເຮັດວຽກເຮັດງານ ໜຶ້ງເຂົ້າເປົ່າໄຟເປັນແລ້ວ ຈັ່ງຮູ້ຈັກອັນເອົາລູກເອົາຜົວພີ່ນ້ອງເອີຍ ຄັນບໍ່ເຊົາບໍ່ໄດ້. ລູກສາວເຈົ້າຈັກຄົນກ່ອນໃນເຮືອນນີ້ ວ່າແມ່ເຖົ້າ? ຫ້າຄົນ. ສາມຄົນນີ້. ລູກສາວຜູ້ຍິງໄດ໋ລະ ຜູ້ຍິງຈັກຄົນເກາະ? ຫ້າຄົນ. ຜູ້ຍິງຫ້າຄົນ ຜູ້ຊາຍຄົນໜຶ່ງບໍ່? ຜູ້ຊາຍສອງຄົນ. ສອງເປັນຫົກ ປາ ຫົກຄົນເຮືອນ ເຈັດ ເຈັດ ເຈັດໃນໃສ? ເຈັດ ຜູ້ຍິງເດ້. ຫ້າຄົນ. ຜູ້ຍິງຫ້າ ຜູ້ຊາຍສອງ. ບໍ່ມີກູຈີດບໍ່? ບໍ່ມີ. ເອີ ໃຄແນ່ເນາະ. ແນ່ ສະແດງວ່າເຮົານີ້ບວກລົບຜິດໄດ໋ນີ້. ເຈົ້າມີລູກເຈັດຄົນບໍ່? ເຈັດຄົນ. ເອີ ຜູ້ຍິງຫ້າຄົນ ຜູ້ຊາຍສອງ. ຜູ້ຊາຍສອງ ຜູ້ຍິງຫ້າ. ໂທ ບໍ່ໃຈ ເຈັດຄົນ. ເລິກເລີຍລູກເຂົາເຈົ້າເນາະ. ແປດ ກໍວ່າແມ່ພໍ່ເກົ້າ. ຄອບຄົວນີ້ເກົ້າຄົນ. ເຂົ້ານີ້ສອບໜຶ່ງນີ້ປະມານເຄິ່ງເດືອນນະ ຫຼາຍຄົນ. 50 ກິໂລນີ້ເຄິ່ງເດືອນໝົດບໍ່? ເທື່ອ ໜ້າຈະກິນໄດ້ປະມານເຄິ່ງເດືອນເນາະ. 50 ກິໂລໜ້າຈະຢູ່ໄດ້ປະມານນັ້ນນະ. 50 ເທື່ອນະ ບໍ່ໃຊ່ເທື່ອ. ເພິ່ນບໍ່ເຂົ້າໃຈ. ຕຣັງເນາະ. ບໍ່ໄດ້ເຫັນກັນດົນເນາະ ມອມເນາະ. ອ້າຍກໍບໍ່ໄດ້ເຂົ້າມາບ້ານນ້ອງດົນນະພີ່ນ້ອງເອີຍ ຫາກໍເຂົ້າມາກັບທາງເບົາໃຈ. ອັນນີ້ກໍ ພໍ່ເຂົ້າໝົດແລ້ວ. ອີ່ພໍ່ເຂົ້າໝົດແລ້ວ. ໂດຍ. ເອົາ ພໍ່ເຈົ້າໄປໃສລະບັດນີ້? ກຣີດຢາງ. ກຣີດຢາງຮັບຈ້າງ. ໂດຍ. ກະ ອັນນີ້ເປັນກາງບ້ານເດີ ເປັນບ້ານແລ້ວນີ້ ເລາະລົງມາມັນຊິມີທາງຕັດລົງໄປ. ໂອ້ ວິຖີຊີວິດເນາະ. ຂະຫຍະອັນນີ້ນຳ. ເອີຍ ພັດເຂົ້າຊິໄປຊັກ ຊິໄປຊັກບໍ່ນີ້? ເຂົ້າຊິເອົາໄປຊັກບໍ່? ຊິເອົາໄປສີ. ໂອ້ ຂ້ອຍຄິດວ່າຊິເອົາໄປຊັກຊະດອກ. ສີລອບໜຶ່ງເສຍເງິນຈັກພັນນະເອື້ອຍ? ເສຍເງິນເທົ່າໃດ? ສີເຂົ້າເທົ່ານັ້ນ. ສີໂຮງສີນ້ອຍນີ້. ເອີ ໂຮງສີເອງບໍ່? ຮະ ໂຮງສີຕົວເອງບໍ່? ເອີ ເອີ ຄັນຈ້າງເຂົາ ສົມມຸດວ່າເຕັມສະພາອັນນີ້ນີ້ເທົ່າໃດ? 10 ພັນເນາະ. ກະສ່ຳວ່າກະສອບລະ 10 ພັນເນາະ ສ່ຳວ່າເນາະ. ສ່ຳວ່າກະສອບລະ 10 ພັນ. ແຕ່ວ່າເຂົ້າຢູ່ພີ້ເມັດໃຫຍ່ເດ້ເຮີ້ຍ ກິນນີ້ອີ່ມໄວເດ້. ເຂົ້າໄຮ່ ແຂງ. ໂອ້ຍ ແຕ່ວ່າຄັນເຮົາໄປມາແລ້ວ ເຮົາມາແລ້ວ ເຮົາມາຕົ້ມນ້ຳຮ້ອນລວກແລ້ວໄປໜຶ້ງນະ ເຂົ້າແຂງກໍກາຍເປັນເຂົ້າອ່ອນເລີຍ ແຊ່ໄວ້ນະເຮີ້ຍ. ໂຕເຄີຍເຮັດບໍ່? ໂອ້ ເຮັດທຸກຮູບແບບ. ເຂົ້າໄຮ່ນີ້ບໍ່ໄດ້ ເຮົາໃຫຍ່ນອນເຂົ້າໄຮ່ເດ້. ເອີ ສະແດງວ່າມັນແຂງແຮງອີ່ຫຼີເນາະ. ແມ່ນໆ ເຮົານີ້ໃຫຍ່ນອນເຂົ້າໄຮ່. ຕັດ ເອົາເລີຍ ເອົາເລີຍ ຕາມສະບາຍເລີຍ ເອີຍ ຕາມສະບາຍເລີຍ. ບັດນີ້ໄກ່ກໍຊິໄປຍາດກັນກິນບັດນີ້ລະ ມັນກໍຊິເປັນການແບບຜັດເຂົ້າບັດນີ້ ໄດ້ເກືອໄກ່ເກືອໝູ ຄັນມີໝູ ໝູກໍມາຊອຍຕະ ບັດນີ້ລະ. ໄປ ເຮົາລົງໄປເຮືອນນີ້ກໍໄດ້ບັດນີ້. ອັນນີ້ວິຖີຊີວິດຂອງເຂດຊົນນະບົດທາງພີ້ເດີ ພີ່ນ້ອງເດີ. ເອົາ ມາຕາມນ້ຳພໍ່ນາງ ອາບຈາມນ້ຳຫ້ວຍນີ້ເຈົ້ານະ. ເອົາ ນ້ຳມັນ ມັນອາບບໍ່ໄດ້ບໍ່ ບໍ່ລະ? ອັນນີ້ບໍ່ແມ່ນຫຼານພໍ່ບ້ານນະບໍ່ ອັນນີ້ນະ ແມ່ນບໍ່ໝ່ອມ? ບໍ່. ບໍ່ລະ ນ້ຳມັນໃຊ້ບໍ່ໄດ້ບໍ່? ເອົ້າ ຄືບໍ່ໄປອາບນ້ຳໃຫຍ່ລູກ? ນ້ຳຢູ່ໃນກອກໃນໂຮງຮຽນນະ ຄືບໍ່ພານ້ອງໄປອາບຢູ່ຫັ້ນ? ແລ້ວເຈົ້າໄປອາບນີ້ຄູ່ມື້ບໍ່? ອາບນ້ຳຫ້ວຍຄູ່ມື້? ໂດຍ. ເອົາໄປ. ເຮືອນຢູ່ໃສນີ້ໝ່ອມ? ເຮືອນເຈົ້າຢູ່ໃສລູກ? ເຮືອນຫຼານຢູ່ເທິງນີ້. ໃກ້ເຮືອນແມ່ຕາບອດນີ້ບໍ່? ເຮົາກໍໃຫ້ນ້ອງໄປ ເພາະວ່າເດັກນ້ອຍເຂົາຢ້ານເດ້ ຖືວ່າເປັນຄົນແປກໜ້າ. ບໍ່ ອັນນັ້ນພີ່ນ້ອງເອີຍ ບໍ່ຢ້ານຈັ່ງໃດ ໂຕໃສ່ໝວກກັນນັອກ. ໂອ້ ແມ່ນບໍ່? ເອົ້າ ໂຕເບິ່ງແມ່. ໂອ້ຍ ເຮົາເວົ້ານຳນ້ອງ ນ້ອງບໍ່ໄດ້ຢ້ານນະເດ້ ໂຕໃສ່ໝວກກັນນັອກກໍເຜີໆ ພາໄປປາບເທື່ອບໍ່ໄດ້ອອກ ເຂົາກໍຢ້ານເດັກນ້ອຍ. ນີ້ເຮົາກໍເດີນທາງກັບແລ້ວທຸກຄົນເອີຍ ຝົນກໍຊິຕົກແລ້ວນະ ດຽວນີ້ນະ ເມກກໍຄຶ້ມມາແລ້ວ. ຄັນຝົນຕົກນີ້ ພວກເຮົາເປັນລີງເລີຍນະ ສາມຄົນເຮົານີ້ ເສື້ອກັນຝົນນີ້ສ່ຳໃດສ່ຳໜຶ່ງເອົາບໍ່ໄດ້ຢູ່ນະ. ຄັນຝົນຕົກ ອູ້ຍ ໄປຍາກເລີຍແຖວນີ້ ລົດມັນຢາກລົ້ມ. ອັນນີ້ເປັນຄອກງົວເພິ່ນເດ້ ເອົາໄວ້ໃນກ້ອງຕາລ່າງແບບນີ້ເລີຍ ກໍຄືຍາມຝົນ ຍາມຝົນແລ້ວ ປົກກະຕິເຂົາເຈົ້າຊິເອົາໄວ້ຢູ່ນອກເຮືອນ ແຕ່ວ່າອັນນີ້ເຂົາເຈົ້າຊິເອົາໄວ້ຢູ່ໃນເຮືອນແບບນີ້ ເພື່ອບໍ່ໃຫ້ມັນປຽກ ບໍ່ໃຫ້ມັນໜາວ. ເຂົາເຈົ້າກໍຊິແຂວນກ້ວຍໄວ້ໃສ່ ເຫັນບໍ່? ສັງເກດເບິ່ງ ຊິເປັນຫວີກ້ວຍ ບໍ່ໃຫ້ງົວກິນ ກ້ວຍເຂົາເຈົ້າຫຼາຍ ເປັນອາຫານແລງຂອງງົວກໍແມ່ນແບບນີ້ນະ. ແບບລ້ຽງງົວລ້ຽງຄວາຍໃກ້ຄອກງົວຄອກຄວາຍ ກ້ອງຕາລ່າງເຮືອນແບບນີ້ນີ້ ຄ່ອນຂ້າງຈະຫາຍາກແລ້ວເດ້. ວິຖີຊີວິດເຂດຊົນນະບົດທາງພີ້ ແຕ່ວ່າໄຟຟ້ານະມີແລ້ວ ສັນຍານໂທລະສັບນະກໍບໍ່ຄ່ອຍຊິມີທາງພີ້. ອັນນີ້ເປັນນ້ຳລວມ ບໍ່ຮູ້ວ່າໃຊ້ໄດ້ໃຊ້ບໍ່ໄດ້. ແບບນີ້ແຫຼະນີ້ ຄັກ ສົງໄສເຮືອນອັນນີ້ບໍ່ມີຄົນ. ຄັນມີຄົນເຂົາເຈົ້າກໍຊິບໍ່ປ່ອຍໄວ້ໃນກ້ອງຕາລ່າງແບບນີ້. ຄັນປ່ອຍໃນກ້ອງຕາລ່າງນີ້ມັນຊິເປື້ອນ ແລ້ວກໍຄົນຢູ່ເທິງເຮືອນກໍຊິຢູ່ບໍ່ໄດ້ ເພາະວ່າພວກຍຸງ ພວກມະແລງອີ່ຫຍັງນີ້ ມັນຊິມາຕອມ ມາຕອມພວກງົວພວກຫຍັງ ມັນມາດູດເລືອດເດ້. ນີ້ນະ ອັນນີ້ເປັນໝູ່ບ້ານດັ້ງເດີມເດີ ມັນຊິມີຕົ້ນໄມ້ກິນໝາກແບບຕົ້ນໄມ້ໃຫຍ່ແບບນີ້ນະ ໝູ່ບ້ານດັ້ງເດີມ. ເຮືອນຫຼັງນີ້ກໍ ໂອ້ ຖືວ່າເກົ່າແກ່ຫຼາຍແລ້ວ. ແຕກຕ່າງຈາກແຕ່ກ່ອນກໍຄື ເຮືອນກໍເລີ່ມມີສັງກະສີຂຶ້ນມາ, ສອງມາກໍມີໄຟຟ້າ, ສັນຍານໂທລະສັບນະ ບາດມີບາດບໍ່ມີ.